ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງຕູມຕາມອອນທົວ. ມື້ນີ້ມາອັບເດດເຖິງການສ້າງທາງລົດໄຟລາວ-ຫວຽດນາມ, ເສັ້ນທາງແຫ່ງມິດຕະພາບ, ເສັ້ນທາງແຫ່ງການພັດທະນາ, ຈຸດປ່ຽນສຳຄັນເພື່ອໃຫ້ປະເທດລາວກາຍເປັນປະເທດເຊື່ອມໂຍງ, ເຊື່ອມຈອດທາງດ້ານຄົມມະນາຄົມຂົນສົ່ງ. ພິທີເຊັນສັນຍາສຳປະທານການອອກແບບກໍ່ສ້າງ, ລະດົມທຶນ, ດຳເນີນກິດຈະການ ແລະ ບູລະນະຮັກສາໂຄງການເສັ້ນທາງລົດໄຟລາວ-ຫວຽດນາມ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາເມືອງມູຢາ ຊາຍແດນລາວ-ຫວຽດນາມ ລະຫວ່າງລັດຖະບານ ສປປ ລາວ ຕາງໜ້າລົງນາມໂດຍທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ແລະ ບໍລິສັດທາງລົດໄຟລາວ-ຫວຽດນາມຈຳກັດ, ຕາງໜ້າລົງນາມໂດຍທ່ານ ປອ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດທາງລົດໄຟລາວ-ຫວຽດນາມຈຳກັດ. ພິທີເຊັນສັນຍາສຳປະທານດັ່ງກ່າວໄດ້ຈັດຂຶ້ນໃນວັນທີ 31 ເດືອນມີນາ ປີ 2026 ທີ່ຜ່ານມານີ້ ຢູ່ທີ່ໂຮງແຮມແລນມາກ ແມ່ຂອງຣິເວີໄຊ ນະຄອນຫຼວງວຽງຈັນ, ໂດຍຮັບກຽດເປັນປະທານ ແລະ ເຂົ້າຮ່ວມເປັນສັກຂີພິຍານໂດຍພະນະທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ຜູ້ຈຳການປະທານຄະນະກຳມະການຊີ້ນຳລະດັບຊາດ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ, ມີບັນດາທ່ານການນຳ, ອະດີດການນຳພັກລັດ, ທາງລັດຖະບານຂັ້ນສູນກາງ ແລະ ທ້ອງຖິ່ນ, ບັນດາທູຕານຸທູດ, ຜູ້ຕາງໜ້າຈາກອົງການຈັດຕັ້ງ, ຄູ່ຮ່ວມງານຊັ້ນນຳຈາກຕ່າງປະເທດ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ເນື່ອງຈາກໂຄງການດັ່ງກ່າວເປັນການລົງທຶນຂະໜາດໃຫຍ່ ທີ່ມີມູນຄ່າການລົງທຶນທີ່ສູງຈາກພາກເອກະຊົນພາຍໃນປະເທດ, ບໍລິສັດທາງລົດໄຟລາວ-ຫວຽດນາມໄດ້ເຊັນສັນຍາຮ່ວມກັບບໍລິສັດຄູ່ຮ່ວມງານຊັ້ນນຳຈາກຕ່າງປະເທດ ເຊັ່ນ Yushin Engineering Corporation ແລະ ການລົດໄຟແຫ່ງຊາດເກົາຫຼີ KNR, ກຸ່ມບໍລິສັດ Ruby ຈາກປະເທດສະວິດເຊີແລນ ແລະ ບໍລິສັດຫຸ້ນສ່ວນທີ່ປຶກສາກໍ່ສ້າງ A2Z ຈາກປະເທດຫວຽດນາມ, ເພື່ອຍົກສູງການຈັດຕັ້ງປະຕິບັດໂຄງການໃນລະດັບມາດຕະຖານສາກົນ. ນອກຈາກນີ້, ພິທີດັ່ງກ່າວຖືເປັນນິມິດໝາຍສຳຄັນໃນການຕອບຮັບຄວາມຄາດຫວັງຈາກລັດຖະບານ, ໂດຍການລະດົມທຶນໃນລະດັບພະຫຸພາຄີຈາກບັນດາສະຖາບັນການເງິນ, ຜູ້ສະໜອງທຶນສາກົນຊັ້ນນຳຫຼາຍແຫ່ງ, ເຊິ່ງລວມມີທະນາຄານ Helaba ແລະ BayernLB ຈາກປະເທດເຢຍລະມັນ, ທະນາຄານ Standard Chartered ຈາກສະຫະປະຊາຊາດ, ກອງທຶນພັດທະນາພື້ນຖານໂຄງລ່າງອາຟຣິກາ-ອາຊີ ERF ແລະ ທະນາຄານ UBS ຈາກສະວິດເຊີແລນ, ເສີມສ້າງຄວາມໜັກແໜ້ນບັນດາສະຖາບັນຄ້ຳປະກັນສົ່ງເສີມ ECAs ເຊັ່ນ Euro Hermes ຈາກເຢຍລະມັນ, SERV ຈາກສະວິດເຊີແລນ, UKEF ຈາກອັງກິດ, BPI France ຈາກປະເທດຝຣັ່ງ ແລະ K-Sure ຈາກ ສ ເກົາຫຼີ, ຜູ້ທີ່ມີທ່າແຮງໃນການຮ່ວມທຶນສະໜອງ ກໍໄດ້ໃຫ້ກຽດເຂົ້າຮ່ວມພິທີດັ່ງກ່າວ ເຊັ່ນ ອົງການການເງິນສາກົນ IFC, ທະນາຄານ KfW, ອົງການ Proparco ແລະ ກອງທຶນ EDCF. ນີ້ຖືເປັນບາດກ້າວສຳຄັນອັນໜຶ່ງໃນການຈັດຕັ້ງ ແລະ ຜັນຂະຫຍາຍວິໄສທັດ ແລະ ຍຸດທະສາດທາງດ້ານການເຊື່ອມໂຍງເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີ ຄັ້ງທີ 10 2026 ເຖິງ 2030 ແຫ່ງຊາດ, ເປັນໂຄງການພັດທະນາພື້ນຖານໂຄງລ່າງທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ ແລະ ໄດ້ຖືກບັນຈຸເຂົ້າເປັນໂຄງການບຸລິມະສິດຂອງການຮ່ວມມືທະວິພາຄີລະຫວ່າງລັດຖະບານລາວ ແລະ ຫວຽດນາມ, ພ້ອມທັງສອດຄ່ອງກັບແຜນການເຊື່ອມໂຍງແລວທາງເສດຖະກິດຕາເວັນອອກຕາເວັນຕົກ ຕາມນະໂຍບາຍຫັນຈາກປະເທດທີ່ບໍ່ມີຊາຍແດນຕິດຈອດທະເລ Landlocked ໃຫ້ກາຍເປັນປະເທດເຊື່ອມຈອດເຊື່ອມໂຍງ Landlinked ດ້ານການຄົມມະນາຄົມຂົນສົ່ງ, ໂລຈິສຕິກ ແລະ ການຄ້າກັບພາກພື້ນ ແລະ ສາກົນ. ທາງລົດໄຟລາວ-ຫວຽດນາມບໍ່ແມ່ນພຽງແຕ່ເສັ້ນທາງຄົມມະນາຄົມຂົນສົ່ງເທົ່ານັ້ນ, ແຕ່ແມ່ນເສັ້ນເລືອດໃຫຍ່ທາງເສດຖະກິດ ທີ່ຊ່ວຍຍົກລະດັບຖານະຂອງ ສປປ ລາວ ໃນເວທີສາກົນ. ຖືເປັນໜຶ່ງໃນໜ້າປະຫວັດສາດອັນມີຄວາມໝາຍຄວາມສຳຄັນ ທີ່ເປັນບາດກ້າວບຸກທະລຸອັນໃຫຍ່ຫຼວງຂອງການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມຂົນສົ່ງ ແລະ ໂລຈິສຕິກ ແລະ ເສດຖະກິດມະຫາພາກຂອງ ສປປ ລາວ. ພ້ອມຍັງເປັນຂີດໝາຍອັນຍິ່ງໃຫຍ່ທາງດ້ານປະຫວັດສາດ, ເສດຖະກິດ ແລະ ການເມືອງ. ໂຄງການດັ່ງກ່າວແມ່ນໝາກຜົນແຫ່ງການພົວພັນຮ່ວມມືຢ່າງເລິກເຊິ່ງ, ເປັນສັນຍະລັກທີ່ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ຄວາມສາມັກຄີພິເສດ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ນັບມື້ນັບແໜ້ນແຟ້ນ ແລະ ໄດ້ຮັບການເສີມຂະຫຍາຍຂຶ້ນສູ່ລວງເລິກໃນທຸກມິຕິ ທີ່ຂຽວສົດໃສ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ. ແລະ ນີ້ກໍເປັນພາບບັນຍາກາດທີ່ທາງຊ່ອງຕູມຕາມອອນທົວ ໄດ້ເອົາຂໍ້ມູນຂ່າວສານໃນການລົງນາມກໍ່ສ້າງທາງລົດໄຟລາວ-ຫວຽດນາມ ເລີ່ມແຕ່ທ່າແຂກຫາຊາຍແດນລາວ-ຫວຽດນາມ ແລະ ໃນອະນາຄົດກໍຈະມີການກໍ່ສ້າງເຟສທີ 2 ຈາກທ່າແຂກຫາວຽງຈັນ ກໍຈະເປັນການກໍ່ສ້າງອັນໃໝ່ເນາະ ທີ່ຈະເປັນການກໍ່ສ້າງລົດໄຟທີ່ສ້າງໄປຫາພາກກາງຂອງ ສປປ ລາວ ແລະ ໃນອະນາຄົດກໍບໍ່ແນ່ເນາະ ອາດຈະມີການກໍ່ສ້າງຕັ້ງແຕ່ທ່າແຂກລົງໄປຕໍ່ຈົນຮອດປາກເຊ ແຂວງຈຳປາສັກ ກໍຈະເຮັດມີການໄປການມາເນາະ ເຮັດໃຫ້ການໄປການມາຂອງພໍ່ແມ່ປະຊາຊົນດີຂຶ້ນ. ກໍຈະສະແດງວ່າລົດໄຟກໍຈະເຊື່ອມຕໍ່ຕັ້ງແຕ່ພາກໃຕ້ຈົນຮອດພາກເໜືອ ເພາະວ່າຕອນນີ້ແມ່ນລົດໄຟລາວ-ຈີນ ຕັ້ງແຕ່ນະຄອນຫຼວງວຽງຈັນຈົນຮອດບໍ່ເຕັນ ແມ່ນມີການເຊື່ອມຈອດເປັນທີ່ຮຽບຮ້ອຍແລ້ວ. ແລ້ວເຮົາມາລຸ້ນນຳກັນວ່າປະມານປີ 2030 ເຮົາຊິໄດ້ໃຊ້ຫຼືບໍ່ເນາະ. ກໍຂໍຂອບໃຈສຳລັບການຕິດຕາມ, ຢ່າລືມກົດໄລ, ກົດແຊ ແລະ ກົດ Subscribe ໃຫ້ກັບຊ່ອງຕູມຕາມອອນທົວແດ່ເດີ. ແລ້ວເຈີກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.